ແຂນນະຂ້ອຍ. ເອົາ ມາບັງຄັບກັນ. ຈົນເຂົາຕັ້ງບໍ່ແກ້ວແລ້ວເທົ່າໃດ. ທ່ຽງເທ ທ່ຽງແລ້ວນີ້ ທ່ຽງແລ້ວ ທ່ຽງແລ້ວ ທ່ຽງແລ້ວ. ໃຫ້ຍັງຂາດຢູ່ເດີ ເຊືອກ ເຊືອກ. ໂອ້ຍ ແລ້ວເອົາແນ່ ນອກ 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 ເຊືອກປຽກ. ໃຫ້ຊ່າງແປ້ເປັນຕາກ້ອງເນາະ ພີ່ນ້ອງເອີຍເນາະ. ອະໄລຈະຕີງແລ້ວໄປ ໃຜໃຫ້ຕີງຢູ່ນີ້. ວ້າ ຍຸງກັດເດ້ຊັ້ນ. ໂອ້ ຫອຍຕົກເລີຍ. ຕາຍແລ້ວກູ. ລ້ຽງມັນ ຈະດາວເດີ ຄັກວ່າ. ມື້ນັ້ນຊິເຂົ້າໄປດາວເອົາເລີຍ. ຢູ່ດາວ ດາວຄັກບໍ່? ໂອ້ ຕາແປະຍ່າງປານນັ້ນເນາະ. ໂຍ ເມື່ອຍແລ້ວເນາະ. ໂຕ ກູຈະໄດ້ຄລິບໜຶ່ງບໍ່ໄດ້ງາມ. ຫຼາຍປານໃດກ້ອງ ຂາກ້ອງ? ຮະ? ຫຼາຍປານໃດ? ປະມານ 500. 500-600 ໜຶ່ງ. 500-600 ນີ້ແຫຼະ. ນີ້ ກວດໄວແທ້. ຍັງເບິດ ແລ້ວ ແລ້ວກິນເຂົ້ານີ້ ແລ້ວຕັ້ງບໍ່ແກ້ວແລ້ວ ເບິດປູນພໍດີ ເບິດປູນພໍດີ. ຕິດບໍ່? ອ້າວ ຈຳເລີຍ ຈຳເລີຍ. ເຮັດບໍ່ຈຳເລີຍ. ບໍ່ຈຳ. ຕະຫຼອດຊິອອກບໍ່ໄດ້ແລ້ວເນາະ ເພາະວ່າຈຳເລີຍເນາະ ພໍແຮງ. ພີ່ນ້ອງເອີຍ ນ້ອງຫຼ້າຊິຂຶ້ນຕິດບໍ່ແກ້ວເນາະ. ຕອນນີ້ກະຕິດຫຼາຍໆແລ້ວລະ ພີ່ນ້ອງເອີຍ. ນີ້ ທາງນີ້ ແຖວນີ້ເນາະ ໃສ່ແລ້ວເບິດແລ້ວ. ນີ້ເດ້ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ທັກທາຍເນາະ ທັກທາຍ ທັກທາຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເຮີ້ຍ ເພີ່ມເຕີມຄືກຳລັງລຸຍວຽກລຸຍງານ ພີ່ນ້ອງເອີຍເນາະ. ນ້ອງຫຼ້າກໍເພາະຢາກໃຫ້ງານມັນເລັ່ງ ແລ້ວກໍແລ້ວໄວ ພີ່ນ້ອງເອີຍເນາະ. ລົງມືເຮັດເອງເລີຍມື້ນີ້ ພີ່ນ້ອງເອີຍ. ເຮັດຊ່ອຍຊ່າງແປະນຳ ພີ່ນ້ອງເນາະ. ຊ່ອຍກັນ ນີ້ແຫຼະ ມັນມາສາມຄົນ. ແນ່ ອາແປະ ໄມ້ເຮົາເດ້ ລົງແມ້ ບໍ່ໄດ້ແທ້ ຄັນບໍ່ມີໄມ້ຫັ້ນ ຄ່ອຍໆເດີ. ໂອ້ຍ ຕຳບໍ່ແກ້ວເຮົາໄດ້ເຮີ້ຍ ເຮົາຫາກະຕັ້ງແລ້ວນີ້. ເສຍຫາຍໂລດແຫຼະ ແຕກນະ. ມາ ມາ ໂອ້ຍ ບໍ່ແກ້ວເນາະ ແຕກຍາກໂລດເດ້. ຕົກນຳຫຼັງບໍ່ເປັນຫຍັງເດ້. ບໍ່ ນີ້ແຫຼະພີ່ນ້ອງ ມື້ນີ້ກະ ຂົ້ວລາບປາ ມັນແບບນີ້ແຫຼະ ກິນຂົ້ວລາບປາ ເຮົາບໍ່ໄດ້ໃສ່ນ້ຳເນາະ. ລາບປາຄືເກົ່າພີ່ນ້ອງ ເພາະວ່າຊື້ວານນີ້ ເພິ່ນບໍ່ໄດ້ເອົາກິນເນາະວານນີ້ ແຕ່ວ່າເພິ່ນເອົາໄວ້ພີ່ນ້ອງ. ປະຢັດ ປະຢັດ ຊ່ອຍແມ່ອ້ອຍແດ່ ແລ້ວລ້ຽງ ແລ້ວຢູ່ໃນກິນກະທາງທາງແມ່ເບິດ ເບິດໄດ້ພີ່ນ້ອງເອີຍ ແຕ່ລະມື້ເນາະ. ທາງແມ່ອ້ອຍເພິ່ນ ບາງເທື່ອກະຕະຫຼອງເພິ່ນຊື້ມາ ບາງເທື່ອກະນ້ອງຫຼ້າຊື້ ພີ່ນ້ອງເອີຍ. ມື້ນີ້ກະກັບເຂົ້າຄືເກົ່າພີ່ນ້ອງ ແຕ່ທີມງານຍັງບໍ່ທັນໄດ້ຢາກເນາະ. ນ້ອງຫຼ້າກໍຍັງທັນໄດ້ຢາກ ດຽວຊິຕັ້ງບໍ່ແກ້ວໃຫ້ມັນແລ້ວກ່ອນ. ຂ້າງໃນແປະ ດິງເຂົ້າຂ້າງໃນ. ເອົາໄວ້ຫັ້ນແຫຼະ. ເອົາລົງມາພີ້ເຈົ້າ ມາຈັບກ້ອງໃຫ້ຂ້ອຍພີ້. ເອົາ ພີ່ນ້ອງ ໃຫ້ທາງເຖົ້າແປະເພິ່ນກຽມຂອງຂຶ້ນເສີບໃຫ້ເຕັມກ່ອນເນາະ ຈັ່ງຊິນ້ອງຫຼ້າຈັ່ງຊິຂຶ້ນໄປ. ບໍ່ແກ້ວແກັດໜຶ່ງ ແກັດໜຶ່ງໂລດ ບໍ່ແກ້ວ ແກັດໜຶ່ງ. ໃສ່ກະໝອກກະແມັດເຮົາ ເຫັນບໍ່? ກະແມັດນະ. ຂາກ້ອງບໍ່ມີຊິໄດ້ພີ່ນ້ອງເອີຍເນາະ. ຂາກ້ອງກໍຫັກເລີຍ ຂາກ້ອງເຄື່ອນທີ່ໄດ້ບາດ. ໂອ້ຍ ຕັ້ງແປະໄດ້ບາດ. ບໍ່ຕີງໄດ້ ໄປຈັບ ບໍ່ໃຫ້ຫາຍໃຈອີກ. ຈັບອັນກ້ອງຫັ້ນ ບໍ່ໃຫ້ຫາຍໃຈອີກເລີຍ. ໂອ້ຍ ບໍ່ໄດ້ໃຫ້ຫາຍໃຈ ຫາຍໃຈບໍ່ໄດ້ເດ້. ເຈົ້າໄວ້ໃສວະ? ຈັກວ່າ ບໍ່ເຫັນບໍ່ໃນຫຼັງຮ້ານ ນີ້. ບໍ່ສົ່ງໄປເອົາບໍ່? ຂ້ອຍເກັບໄປ ຂ້ອຍໄປປະໃຫ້ກິນ. ໄປ ຂ້ອຍລືມ ຢູ່ນອກໄປຈັກເບິ່ງດູ. ມາແທກນີ້ບໍ່? ເຫັນບໍ່? ເຫັນບໍ່ແປະ? ຮະ? ເຫັນບໍ່ແປະ? ກະແມັດ ກະແມັດບໍ່ຢູ່ຕຽງບໍ່? ຊິໄດ້ພີ່ນ້ອງເນາະ. ຕຽງ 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 ໃຊ້ມືຈັບບັດ ຮະ ຕຽງ. ໂອ້ຍ ຂາກ້ອງຕົກເນາະ ເມື່ອວານນີ້ ຫັກ. ມາ ປູດແຂນນະຂ້ອຍ. ເອົາ ມາບັງຄັບກັນ ຈົນເຂົາຕັ້ງບໍ່ແກ້ແລ້ວເທົ່າໃດ. ຕຽງເຮັດ ຕຽງແລ້ວນີ້ ຕຽງແລ້ວ ຕຽງແລ້ວ ຕຽງແລ້ວ. ໃຫ້ມັນຂາດຢູ່ເດີເລີຍ ເຊືອກ ເຊືອກ. ໂອ້ຍ ນະ ລອງເອົາແນ່ ນອກ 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 ເຊືອກປຽກ. ໃຫ້ສັ່ງແປ້ງເປັນຕາກ້ອງກ່ອນພີ່ນ້ອງເອີຍເນາະ. ເອົາໄປຕີແມ່ໄປ ໃຜໃຫ້ຕີຢູ່ນີ້. ວ້າ ຍຸງກັດເດ້ຊັ້ນ. ໂອ້ ຫອຍຕົກເລີຍ ຕາຍແລ້ວກູ. ລ້ຽງມັນແນ່ ຍຸງຄົບກໍໄດ້. ເອົາ ພີ່ນ້ອງ ມາ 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 ໂອ້ ນ້ອງຫຼ້າ ອັນນີ້ກຳລັງຕິດບລັອກແກ້ວຢູ່ນີ້. ໄປນັ່ງຢູ່ນີ້ເນາະ ກັບຄົນປູນເຈົ້າກໍນັ່ງສະບາຍ. ມາ ຕະຫຼອດຈະມານັ່ງ ມາ ຂ້ອຍຊິຕັກປູນໃຫ້ເຂົານີ້. ເອົ້າ ມາ ມາ ແລ້ວ ແລ້ວກໍມາ ມາ ຂ້ອຍບໍ່ໄຫວດອກ ຂ້ອຍຄົນເຄີຍຍ່າງ. ເປັນຈັ່ງໃດ? ຂ້ອຍບໍ່ໄຫວ. ບໍ່ໄຫວບໍ່? ຂ້ອຍຄົນບໍ່ມັກອັນນັ້ນເດ້. ເອົາ ຄັນຕັກປູນກັບຄົນນັ້ນ ຂ້ອຍຢູ່ ຂ້ອຍ ເອົາ ນັ່ງເລີຍ ມັນຈະໄດ້ເອົາໃຫ້ພວກເຈົ້າ ນີ້ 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 ນະ ນີ້ ມັດຕົງນີ້ໃຫ້. ເບິ່ງພວກເຂົາເຮັດ ເອົາແພ້ ຍອມແພ້ແຫຼະ ບໍ່ໄຫວ ວ່າຕັກປູນດີກວ່າ. ພວກເຈົ້າຈ້າງກັນ ແມ່ນແລ້ວ ຈັບຂາຜູ້ໜຶ່ງໄປ ໃຊ້ອັນນີ້ກິນຢູ່. ບໍ່ໄຫວແລ້ວ ແປ້ເມື່ອຍ ໂອເຄ ນີ້ຂ້ອຍໄປເຮັດວຽກແນວອື່ນດີກວ່າ. ລາວເມື່ອຍເລີຍ ເພື່ອຊິຕັ້ງໝໍ້ແກ້ວແລ້ວເນາະ. ໂອ້ຍ ໂອ້ຍ ເຄິ່ງໜຶ່ງນີ້ບໍ່ແລ້ວໄດ້ ແລ້ວຢູ່ ປະມານ 15 ນາທີແລ້ວ ແລ້ວຢູ່ ແຕ່ວ່າເຮົາບັດ ບໍ່ແລ້ວກໍຢ່າເນາະ ສະບາຍຈຸດໜຶ່ງກໍໄດ້ເນາະ ເຮົາກໍໄດ້ ເຮົາຕັ້ງໄດ້ປະມານ ສາມ ຄົນ ແມ່ນວ່າຊິໂຈ້ດີກໍຍ່າງໄປຖ່າຍໄປແຈ້ງກໍໄດ້ ເຮົາຈະແກ້ງເອົາແປະຊື່ໆ ກໍບໍ່ແມ່ນວ່າ ໂຍ ໄປນັ່ງອີ່ຢູ່ຜູ້ດຽວໂຍ ມືກໍຊິລົງທຸກຂາມາເນາະ ດາວ ພີ້ໄດ້ ຢູ່ພີ້ໄດ້ແຈ້ງຄັກດອກເປ້ ພີ້ແຈ້ງຄັກກວ່າຢູ່ຫັ້ນໄດ໋. ກໍເຈົ້າຂະຫຍັບຢູ່ນັ່ງນັ້ນ ມັນແຈ້ງດີຢູ່ນີ້. วันนี้ผมก็จะมารีวิวทีมงานสร้างที่มีคุณภาพ ຕົງຂາກົ້ນ วันนี้ก็มาอยู่ด้วยกับสามแป๊ะ ກຳລັງແທກ ຕອນນີ້ຕິດຕາມສາວແມ່ຮ້າງລູກແປດ. ໂອ້ໂຫ ຍັງບໍ່ຢ່າແລ້ວ ຄືຊັກມາເລີຍ ເຂົ້າມາວານນີ້ຕາຍແລ້ວ. ອ້າວ ຄືເຫັນແລ້ວວານນີ້ ບັກຫຼ້າຄາບຢູ່ເນາະ. ໂອ້ຍ ມາ ພີ່ນ້ອງ ເລີ່ມຕັ້ງໄດ້ບັດນີ້ ຫາເງິນເກັ່ງເອົາແມ່ຮ້າງລູກແປດ. ລູກເຂົາແປດຄົນ ຂ້ອຍກໍຟັງເຈົ້າອະທິບາຍເຂົາເອງແຫຼະ. ເບັງມືກ່ອນ ຢາກສະຫຼອງມື ໄປ ເອີຍ ມານີ້ ຄັນວ່າຢາກໃຫ້ໄວນະ ອັນນັ້ນ ຄັບ ຄັບເຄິ່ງ ຄັບເຄິ່ງ ເຄິ່ງເບິດ ຄັບ ໄປເຄິ່ງ ນະ ຢ່າງນີ້ ເອີຍ ໄປຕັ້ງໃຫ້ ບລັອກຄ່ຳ ຢ້ານຜູ້ຈັບກ້ອງຂ້ອຍຊິເມື່ອຍກ່ອນ ນີ້ເປັນ ເທື່ອມັນຊິແລ້ວເດ້ ມັນກໍ 10 ນາທີ ໃຫ້ລາວໂລດ 20 ນາທີບໍ່ຈັກ. ເອົ້າ ເຮົາຮູ້ຫຼ່ຽມ ພວກຫຼ່ຽມນີ້ ຄັນມັນແບບນີ້ກໍຊິເຮັດແບບນີ້ ອັນຫຼ່ຽມເຂົ້າຕົ້ມນີ້ ເພາະວ່າຢ່າບໍ່ຖືກ ຖືກຢູ່ດອກ ຈັງຫວະເຮົາກໍໄດ້ໃຫ້ມັນຖືກຄືກັນ ບໍ່ມາດຕະຖານເນາະ ບໍ່ໝັ້ນໃຈ. ແມ່ ພໍ່ມາແລ້ວ ໂອ້ຍ ມັນຄັກແລ້ວໄປເດຽວນີ້. ມາແລ້ວແມ່ ບລັອກນະ ແປະ ບລັອກ ບລັອກ ບໍ່ຍາກ ມາໄວ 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 ບາດນັ້ນໃຫ້ເຮົາຈັບຂາກ້ອງບຶບ ໂອ້ ຕາກ້ອງເຮົາບໍ່ ນີ້ຕາກ້ອງ ໂອ້ ໄດ້ ຕາກ້ອງບໍ່ໄດ້ແທ້ ຈະດາວເດີ ຂາກ້ອງ ຍັງເຂົ້າໄປ ມື້ນັ້ນຊິເຂົ້າໄປດາວເອົາເລີຍ ຢູ່ດາວ ດາວຂາກ້ອງ ໂອ້ ໂອ້ ຕາແປະຍ່າງໄປແລ້ວເນາະ ໂຍ ເມື່ອຍແລ້ວເນາະ ປາໂທ້ ເພື່ອຈະໄດ້ຄລິບໜຶ່ງມີງານ ຫຼາຍປານໃດກ້ອງ ຂາກ້ອງ ຮະ ຫຼາຍປານໃດ ປະມານ 500 500 600 ໜຶ່ງ 500 500 600 ນີ້ແຫຼະ ອັນນີ້ ກວດໄວແທ້ ຍັງເບິດ ແລ້ວກິນເຂົ້ານີ້ ແລ້ວຕັ້ງບໍ່ແກ້ວແລ້ວ ເບິດປູນພໍດີ ເບິດປູນພໍດີ ເອົາມາ ແມ່ນຫຍັງອັນນັ້ນນະ ຮະ ເຈົ້າຢາກໄດ້ຫຍັງ ເບິ່ງດູ ໃຫ້ພໍ່ເຊັກດູນະ ເຊັກກະພາດ ຜ່ານໄປທາງໜ້າ ຜ່ານໄປທາງຫຼັງ ໄກໆ ຜ່ານແກ້ໄຂ ຜ່ານໄກໆ ຢູ່ມາໄດ້ ຫາຍເນາະ ຜ່ານແລ້ວນີ້ ປິດຕຳນານແລ້ວມື້ອື່ນນີ້ ແລ້ວ ແລ້ວກໍແລ້ວ ຊິແລ້ວ ເອົ້າ ຕັ້ງບໍ່ແກ້ວແລ້ວກໍຊ່ຳແລ້ວເລີຍ ແລ້ວ ແລ້ວ ຊ່ຳແລ້ວ ໂອ້ ມື້ອື່ນກໍແລ້ວ ຊ່ຳແລ້ວ ມື້ອື່ນນະ ກໍແລ້ວ ຊ່ຳແລ້ວເນາະ ເຮັດກໍແລ້ວເດ້ ກໍແລ້ວເຮົາກໍ ໂອ້ຍ ໂທຫາບໍ່ບອດ ໂອ້ຍ ອອກມາບໍ່ບອດ ຍັງບໍ່ ເຂົາບໍ່ວຽກແລ້ວ ບໍ່ຕ້ອງເຂົ້າມາ ຍັງໄດ້ເບີດຽວ ເອົາເທົ່າໃດທີ່ເປີດ 28 ເຈົ້າບໍ່ພໍ ເຮັດຫຍັງ ເຈົ້າໄດ້ເງິນນະ ມາໃຫ້ພໍ່ໂລດມື້ນີ້ ບິນໄຟມາແລ້ວ ຂ້ອຍຕ້ອງການບໍ່ບອດເລີຍ ບໍ່ ໃຫ້ໄດ້ເງິນ ບໍ່ເອົາຊ່ວຍເລີຍ ໄປ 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 ນີ້ເຮົາ ຮະ ບໍ່ໂທຫາໄວ້ ນີ້ເຮົາ ໂທຫາຜູ້ໃດບໍ່ມີນະ ໂທຫາບໍ່ວຽງພຸ້ນ ບໍ່ວຽງໄດ້ໂທມາຫາຕອນນະ ເຮັດບໍ່ວຽງມີຢູ່ ເປີດໄດ້ຢູ່ນະ ເອົາສູງມານະ ອັນໂຕຍາວບໍ່ ເດັດບໍ່ບອດກັນແລ້ວນີ້ ເຂົ້າໄປໃນຊ່ອງນຳ ຕິ້ວເຂົ້າໄປ ມັນກະເດ້ງຂຶ້ນມາ ໂອ້ ຄຸນພໍ່ເລີຍເນາະ ໂອເຄ ດຽວ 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 ເອົາຊິຕິດບໍ່ ຕິດເລີຍ ຕົວນີ້ເປັນລວມ ເປັນຫຍັງ ເຂົ້າບໍ່ຕິດ ບໍ່ໄດ້ເຂົ້າບໍ່ມື້ນີ້ ເຂົ້າບໍ່ຕິດ ບໍ່ໄດ້ເຂົ້າ ເຂົ້າບໍ່ຕິດ ບໍ່ໄດ້ເຂົ້າໄປ ອັນ ບໍ່ ບໍ່ເຫັນມາ ຍັງມາແລ້ວ ຍັງບໍ່ມາ ບໍ່ຕ້ອງມີໃຜມາ ຍັງບໍ່ເຫັນນະ ບໍ່ເຫັນລົດໃຫຍ່ເຂົາ ເຂົາວ່າຊິມາຢູ່ ຫາກບໍ່ໄດ້ມາ ອໍ ນັ້ນນະ ກ່ອນເສຍນະ ເຂົາຊິເຂົ້າມາຢູ່ ເຂົາບໍ່ໄດ້ມາ ທາງນັ້ນ ເອົາເຈົ້າເບິ່ງຫຼາຍເດີ ເບິ່ງໃຫ້ເຮົາ ໂອ້ ມັນຕ່ຳເນາະ ຖືກເລກມື້ຄືນນີ້ເຈົ້າ ໃຫ້ເປີດມາຕ່ຳ ໂອ້ ລົງໂຕດຽວເນາະ ຖືກແມ່ກິນ ພໍເລກນີ້ ໂອ້ ບໍ່ກິນແຫຼະ ພວກນັກພະນັນເຂົາກໍຖືກແຫຼະ ເລກລົງໂຕດຽວ 186 ມັນອອກ 76 ມັນອະໄລ ມັນກໍທຳມະດາແຫຼະ ງວດສາມເວົ້າ ເພິ່ນໃຫ້ກໍຖືກ ຖືກຢູ່ ກໍຖືກເລີຍ 03 386 306 ມັນຂຶ້ນເປັນ 036 ເດ້ ບໍ່ເຂົ້າເລີຍ ຕີກັບຫົກ ບາງທີກັບມາ 036 ເຂົາກໍຍັງໂອ້ຍຫຼາຍຄົນຢູ່ ໂອ້ຍ ຫາເອົາເລກບໍ່ເປັນຫວາ 036 ມັນກໍເຂົ້າມີແຕ່ສອງນາມເທົ່ານັ້ນ ເອົາເຂົ້າ ບໍ່ໄດ້ທຳເລີຍເພິ່ນ ຖາມອາຈານໂລດ ມັນໃຫ້ຕົງໂທດສອງເນາະ ມັນໃຫ້ຕົງໂທດສອງ ສາມແລ້ວລົງແລ້ວແຫຼະ ບໍ່ຕໍ່ບາດ ອາຈານບໍ່ໄດ້ນອນ ເອີຍ ມັນຊິ ເປັນອັນນັ້ນນະ ເປັນໂຊກຂອງປ້າຍເຮືອນຂອງຜູ້ເສຍ ເລກທີ່ເຮືອນຂອງຜູ້ເສຍຊີວິດ. ໂຕໃດຫັ້ນດອກ? 63 63 63 ໜ່ວຍທີ 4 ໜ່ວຍທີ 04 ມັນຊິອອກບໍ່ 63 ອອກ 04 ເນາະ. ເຮັດບຸນ ເຮັດບຸນແລ້ວເດ້ ຖ້າມັນກະຕ້ອງຕອບບຸນເຮົາແລ້ວບັດ ເນາະ. 63 ຫຼືວ່າ 463 ເບິ່ງດູນີ້ ມັນຊິໄປ ມັນຊິໄປເຮັງຕໍ່ຢູ່ພຸ້ນມາເນາະ ມັນຈັ່ງບໍ່ຜັນທາງພີ້ ບ່ອນເຮົາເຮັດຫ້ອງນ້ຳ ບໍ່ຕ້ອງບໍ່ຜັນຈັກດີເລີຍ. ມັນຊິໄປເຮັງຢູ່ພຸ້ນ ຊິໄປເຮັງຕໍ່ຢູ່ພຸ້ນ. ພາກັນສຳພາດເລື່ອງເລກເນາະ FC ກໍວ່າສອງເທົ່າ ພາກັນສຳພາດເລື່ອງເລກ. ໂອ້ຍ ບໍ່ ຂ້ອຍແຕ່ເກົ່າຂ້ອຍກໍໄດ້ເນາະ ມາໃນນີ້ໂລດ ອຳຂ້ອຍອຳ ມື້ຄືນນີ້ຫັ້ນຈົນໄດ້ມາຖາມຜູ້ເຖົ້າເດ້ ມື້ຄືນນີ້ຍັງລົກອີກຢູ່. ບໍ່ ມັນອັນນີ້ເດ້ ເຈົ້າໄດ້ເລື່ອງນີ້ແລ້ວມັນບໍ່ໃຫ້ ເຈົ້າກໍສັບເລກແລ້ວ ໂຕນີ້ກໍໄດ້. ທີມງານສ້າງເຮົາເວົ້າແຕ່ເລື່ອງເລກ. ມື້ໃດໃກ້ນອນເບິ່ງຄລິບນີ້ແຫຼະ ເບິ່ງຄລິບຈົບແລ້ວຈະໄປຊື້ຫວາ ເຮັດຈັ່ງເບິ່ງຄລິບແລ້ວລືມ ເບິ່ງຄລິບຈົບແລ້ວລືມ ບໍ່ໄປຊື້ເລີຍ ຂຶ້ນໄປນອນເລີຍ. ຈົນເຂົາບອກວຽງກັບຕຸສີກໍເຈັບແສບ ເຈັບແສບ ເລື່ອງຜະລິດນະ ບັດໃຫ້ຕົວກົງແທ້ເພິ່ນວ່າ ຊື້ແລ້ວຜູ້ຫ້າຜູ້ 10 ຮອບສອງເຈັບແສບເພິ່ນວ່າ. ຂ້ອຍບໍ່ໄດ້ນຳໝູ່ຈັກກີບເລີຍ. ເພິ່ນວ່າ ເຈົ້າຄືບໍ່ເວົ້າ 036 ມາແລ້ວໂລດວ່າ ອັນເວົ້າ 306 ຫຼືວ່າ 036 ມັນກໍລຽບຮ້ອຍແລ້ວວ່າ ລຽບຮ້ອຍທຸກຂ້ອຍແລ້ວວ່າ. ເອົ້າ ເຈົ້າໄປເອົາເອງແລ້ວວ່າ ເນາະ. ບໍ່ ເລກທຳມະດາຢູ່ ມັນກໍລົງຕົວດຽວ ຮ້ອຍດຽວເນາະ. ມັນລົງຕົວດຽວ 86 ເຮີ້ຍ ເລກມັນລົງກໍ 76 ມັນລົງຕົວດຽວ ທຳມະດາມັນ. ໂອ້ຍ ເຂົາ ພວກນັກຊື້ນີ້ເຂົາຖືກ ເຮັດໃຫ້ເຂົາກໍຖືກ ພວກນັກຊື້ ຖືກ ເພາະວ່າເຂົາຊື້ກັບໄປກັບມາເດ້. ແມ່ນ ແຕ່ອອກປີ້ນເຂົາກໍຍັງຖືກຢູ່ແລ້ວ. ພວກນັກຊື້ນະ ເຮົາລະຄົນບໍ່ແມ່ນນັກປານໃດ ແຕ່ວ່າຜັນມາຕົງແລ້ວຊື້ຫັ້ນນະ. ໃກ້ເອົາໄປຕັ້ງເລກເລີຍເນາະ. ໂອ້ ເນາະ ຢູ່ບໍ່ຢູ່ໄປໃຫ້ສາມງວດ ເຄີຍບໍ່ເວົ້າບໍ່? ອອກຕົງເປະ ຕົງເປະ ຕົງເປະ. ກັນໂອເຄແລ້ວ ໂອເຄນີ້ ເປະ ເປະເກືອບຖືກ. ລອງເບິ່ງກ່ອນ ເປະເກືອບຖືກເລກບໍ່ເຈົ້າ? ຮະ? ເກືອບຖືກເລກບໍ່ຄືນນີ້? ບໍ່ຖືກ. ບໍ່ໄດ້ໄປຫຼິ້ນຜູ້ເຈົ້າ. ໄປເຊົ້ານີ້ກິນລົດຫົວເງິນ 50 ພັນ. ແນ່ ຕົວນັ້ນຖືກເລກ. ຊ່ວຍທັງປອຍອຸ່ນທັງສັງ ເພາະວ່າ ອາຈານບໍ່ ກໍຊ່ວຍ ວ່າຕິດລົດຫົວກໍຊ່ວຍ ມັນບໍ່ໄດ້ຊ່ວຍນະ. ໂອ້ ຕາຍແຕ່ຫົວມາແຕ່ຄືນນີ້ພຸ້ນ. ເງິນ 50 ພັນ ບໍ່ໄດ້ກິນຫຍັງເຮົາສອງຄົນ ແລ້ວໄປເຂົາກໍເຫຼືອໄວ້ ມັນປາຂອງເພິ່ນສັ່ງ. ມື້ຄືນນີ້ ໄປເບິ່ງ ສັງກິນລົດຫົວຢູ່ນະ. ອັນແລ້ວຢູ່ມື້ເນາະ ແລ້ວ ອັນແລ້ວ ນີ້ແຫຼະ ຕິດກັນນະ ສຳລັບກໍແລ້ວ ແລ້ວແຫຼະ ສຳລັບກໍມື້ອື່ນນີ້ແລ້ວ. ຄັນໂບກມັນສອງມື້ ພໍດີ ສີ່ບໍ່? ຖ້າແລ້ວ ຖ້າເຮັດແລ້ວມື້ອື່ນຊິລ້ຽງຊອຍຈຸ ເອົາແບບແຊບເລີຍ ໃຫ້ ຢູ່ທົ່ງນາເດີ ງົວເຜົາ. ແລ້ວ ແລ້ວກໍຈັດໃຫ້ມື້ ຈັດຊອຍຈຸໃຫ້ ຂ້ອຍຂໍພິເສດເດີ ບັດເຕີມເງິນຂ້ອຍ 20 ພັນ. ພຸ້ນມາ ພຸ້ນມາ ເພິ່ນກໍຂໍພິເສດ. ພິເສດກໍໄດ້ ລອຍບັດເຕີມເງິນຊື່ໆ ໂອ້ຍ 20 ພັນ. ຂ້ອຍຂໍພິເສດ ບໍ່ໃຫ້ຈັບກ້ອງໃຫ້ ເພາະວ່າພໍແລ້ວ ພໍແລ້ວຢູ່. ໂອ້ ມັນເຫິງໂພດ ມັນເຫິງໂພດ. ຂ້ອຍບໍ່ໄດ້ເຮັດອັນນີ້ແຄ່ນີ້ ຈັບກ້ອງຈີ້ບ່ອນດຽວຢູ່. ເດ້ ໂທຊິເບິດແລ້ວ ແລ້ວນີ້ກໍກິນເຂົ້າເບິດນີ້. ຕົວ ຕົວຫາທາງບໍ່ ສາກໂທລະສັບກໍໄດ້ ໃຫ້ຜູ້ເຖົ້າຫຼິ້ນກັບສອງເຖົ້າ ຈະເບິ່ງ ພີ່ນ້ອງເອີຍເນາະ ຮຽບຮ້ອຍ. ດຽວມື້ນັ້ນຍັງລຳອີກເດີເນາະ. ນີ້ແຫຼະ ທາງເພິ່ນພາກັນສຳພາດກັນເລື່ອງເລກງຳໆຢູ່ ພີ່ນ້ອງເອີຍເນາະ. ໂອ້ ຕ້ອງສະບາຍດີ ບ່າວສົງໄລ່ກໍປິດ ພີ່ນ້ອງເອີຍ ທາງນີ້ ນີ້ແຫຼະ ທາງບ່າວສົງໄລ່ກໍປິດເລີຍ. ນີ້ຕອນນັ້ນ ພີ່ນ້ອງເອີຍ. ເຮັດຈັກໄປເຮັດ ຮຽບຮ້ອຍ. ໂອ້ຍເນາະ ປະຕູຄວັນກຸ້ມໝົດແລ້ວເນາະ. ມາເບິ່ງເພິ່ນປະຕູສານຂອງພີ່ນ້ອງເອີຍ. ໄດ້ຈັກໜ່ວຍລະ ສານຂອງ? ຍັງບໍ່ທັນໄດ້ຂອບເລີຍ ຫາກໍໄດ້ແປດໜ່ວຍ. ຮະ? ແປດໜ່ວຍແລ້ວ ຍັງບໍ່ທັນໄດ້ຂອບ. ແປດໜ່ວຍແລ້ວ ແຕ່ຍັງທັນໄດ້ເຮັດຂອບມັນ. ເອົາແຕ່ຂອບນີ້ ສິນມັນຈະໄດ້ຂອງນ້ອຍ ຂອງນ້ອຍ ເຮັດໃຫ້ສິນຕໍ່ນີ້. ເຂົ້າໄປຄືນນີ້ໄປເຝົ້າ ສານຂອງນ້ອຍເຮົາເດີ ສານຂອງນ້ອຍເຮົາເດີ. ນອກທີ່ກິໂລນີ້ສິນກ່ອນ. ພີ່ນ້ອງເນາະ ກຳລັງສານຂອງປະຕູກໍໄດ້. ນີ້ແຫຼະພີ່ນ້ອງ ບັນຍາກາດທາງປະຕູເພິ່ນວ່າຄັກເນາະ ວິທີຕັ້ງໝໍ້ແກ້ວນີ້ງາມຫຼາຍລາວວ່າ ຄັກຫຼາຍເນາະປະຕູເນາະ. ຄັກ. ແລ້ວຕອນນັ້ນກໍຊິເຮົາຕັດໃໝ່ ຢ້ານມັນ ບໍ່ຕັ້ງພຽງແລ້ວບໍ່ຄັກ ບໍ່ຈັກປານໃດ. ລົງແຂງລົງຂາ ຕັ້ງແບບສີ່ຫຼ່ຽມເນາະ. ຕັ້ງສີ່ຫຼ່ຽມ ບໍ່ຄັກເນາະ ແຖວນີ້ບໍ່ຄັກ. ແບບນີ້ລະຄັກ ເພິ່ນວ່າງາມ. ງາມນະ ບາດເຮົາໂບກແຮງຄັກ. ແມ່ນແລ້ວ ເຂົາເບິ່ງ ເຮົາກໍ່ແລ້ວກໍຍັງບໍ່ຄັກ. ໄປຊະພີ່ນ້ອງເອີຍ ໂອເຄ ນີ້ແຫຼະບລັອກກໍໄດ້ເນາະ ເຄື່ອນທີ່ໄປຫຼາຍເຕີບມັນກໍໄດ້ ດຽວກໍ່ເບິ່ງກ່ອນພີ່ນ້ອງ ຈັກວ່າພໍດີເປະຫຼືບໍ່ຈັກເນາະ ບລັອກກໍໄດ້. ເອົາ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າເດີພີ່ນ້ອງເດີ ສະບາຍດີ ສະບາຍດີ ບາຍບາຍເນາະ.